ເລັ່ງປູຢາງອັສຟານທາງ 13 ໃຕ້ ຊ່ວງກິໂລແມັດທີ 21 ຫາ 71 ຈະໃຫ້ສຳເລັດກ່ອນແຜນ 1 ປີ. ທ່ານ ຄຳແສນ ສີລິວົງໄຊ ຮອງຫົວໜ້າຜູ້ປະສານງານໂຄງການປັບປຸງເສັ້ນທາງ 13 ໃຕ້ ໃຫ້ສຳພາດໃນວັນທີ 29 ພຶດສະພາ 2026 ວ່າ ໂຄງການປັບປຸງເສັ້ນທາງ 13 ໃຕ້ ຈາກຊ່ວງກິໂລແມັດທີ 21 ເມືອງໄຊທານີ ນະຄອນຫຼວງວຽງຈັນ ຫາກິໂລແມັດທີ 71 ເມືອງທ່າພະບາດ ແຂວງບໍລິຄຳໄຊ ກຳລັງຄືບໜ້າຕາມແຜນ. ຫຼ້າສຸດໄດ້ເລີ່ມປູຢາງອັສຟານແລ້ວໃນບາງຈຸດຂອງໂຄງການ ໂດຍສູ້ຊົນໃຫ້ສຳເລັດກ່ອນແຜນ 1 ປີ. ໂຄງການດັ່ງກ່າວມີໄລຍະກໍ່ສ້າງ 3 ປີ, ປີ 2025 ຫາປີ 2027 ຕາມສັນຍາ, ແຕ່ປັດຈຸບັນການດຳເນີນວຽກມີຄວາມຄືບໜ້າດີ, ເນື່ອງຈາກທາງບໍລິສັດໄດ້ສຸມກຳລັງທາງດ້ານເຄື່ອງຈັກທັນສະໄໝ, ວັດສະດຸກໍ່ສ້າງທີ່ມີຄຸນນະພາບ, ພ້ອມທັງທີມວິຊາການທີ່ມີປະສົບການຫຼາຍກວ່າ 30 ປີຈາກຫຼາຍປະເທດເຊັ່ນ ອິນເດຍ, ເນປານ, ການາດາ ແລະ ປະເທດອື່ນໆ. ປັດຈຸບັນທາງໂຄງການກຳລັງເລັ່ງປູຢາງອັສຟານກ່ອນເຂົ້າລະດູຝົນ, ໂດຍເລີ່ມແຕ່ກິໂລແມັດທີ 21 ຫາກິໂລແມັດທີ 26. ພ້ອມນີ້ ທາງໂຄງການຍັງໄດ້ຂໍຄວາມຮ່ວມມືຈາກຜູ້ນຳໃຊ້ເສັ້ນທາງ ໃຫ້ຄ່ອຍໄປຄ່ອຍມາ ແລະ ປະຕິບັດຕາມປ້າຍເຕືອນກັບປ້າຍສັນຍານຈະລາຈອນຢ່າງເຂັ້ມງວດເພື່ອຄວາມປອດໄພ. ໜຶ່ງໃນຈຸດເດັ່ນຂອງໂຄງການນີ້ແມ່ນການເນັ້ນຄຸນນະພາບຕາມຫຼັກວິຊາການ, ໂດຍມີບໍລິສັດ ລາຊາ ຄອນຊັລເທັນ ເປັນທີ່ປຶກສາ, ພ້ອມທັງນຳໃຊ້ຜູ້ຊ່ຽວຊານຈາກຕ່າງປະເທດ ເຂົ້າກວດກາຄຸນນະພາບເປັນໄລຍະ ເພື່ອໃຫ້ເສັ້ນທາງມີອາຍຸການໃຊ້ງານຍາວນານ ແລະ ໄດ້ມາດຕະຖານ. ພາຍຫຼັງສຳເລັດການກໍ່ສ້າງ, ໂຄງການຍັງມີໄລຍະຮັບປະກັນ 7 ປີ, ໂດຍຫາກເກີດການເປ່ເພ ຫຼື ມີຈຸດເສຍຫາຍ, ຜູ້ຮັບເໝົາກໍ່ສ້າງ ລັດວິສາຫະກິດກໍ່ສ້າງທາງເລກ 8 ຈະເປັນຜູ້ຮັບຜິດຊອບຕາມເງື່ອນໄຂຂອງໂຄງການ.